ບາຍດີພວກເຈົ້າ ເປມອອແກນິກ ແລະກະສະບາຍດີສຳລັບຄົນທີ່ຕິດຕາມເພຈໂພນສິມບ້ານເຮົາເນາະ. ມື້ນີ້ເຮົາກໍຢູ່ໃນທ່າມກາງທົ່ງນາເນາະ ກໍຖືວ່າເປັນທີ່ສຳເລັດຮຽບຮ້ອຍເນາະ ສຳລັບການເຮັດນາ ຖືວ່າດຳນາ ຖືວ່າທຸກຢ່າງໂອເຄໝົດແລ້ວ. ສຳລັບມື້ນີ້ຢາກມາແຊປະສົບການກ່ຽວກັບການລ້ຽງປາເນາະ ແຕ່ມາຖ່າຍທຳຢູ່ໃນບັນຍາກາດທົ່ງນາໃຫ້ເບິ່ງ. ມື້ນີ້ກະມີຫຼາຍຄົນເນາະທ້ວງວ່າ ເປັນຫຍັງຄືບໍ່ປ່ອຍປາລົງໜອງເລີຍ ເປັນຫຍັງຄືຕ້ອງໃຊ້ກະຊັງ ເປັນຫຍັງຄືຕ້ອງໃຊ້ກະຊັງນ້ຳ ມັນເປັນການສິ້ນເປືອງຈັ່ງຊັ້ນຈັ່ງຊີ້ວ່າຊັ້ນຊະ. ແຕ່ເອົາຄວາມຈິງແລ້ວເນາະ ສຳລັບການລ້ຽງປາມັນກໍມີຫຼາຍຄົນຫຼາຍແບບ ແຕ່ສຳລັບຂ້າພະເຈົ້າເລືອກວິທີທີ່ດີທີ່ສຸດເນາະ. ແຕ່ຢ່າງວ່າຊັ້ນ ການລ້ຽງປາໃນກະຊັງນີ້ ໜຶ່ງຄືເຮົາຈະເຫັນການຈະເລີນເຕີບໂຕຂອງປາໄດ້ດີ, ອັນສອງມານີ້ປາບໍ່ເສຍ, ອັນສາມມານີ້ລ້ຽງໃສ່ກະຊັງນີ້ ຄັນເຮົາລ້ຽງຈົນມັນໃຫຍ່ເນາະ ຈົນມື້ເຂົາກ່ຽວເຂົ້າກ່ຽວນ້ຳຫັ້ນແຫຼະ ປາມັນກໍບໍ່ໜີໄປໃສເນາະ. ຫຼາຍໆຄົນລ້ຽງຢູ່ໃນໜອງແລ້ວ ໜຶ່ງ ເຈີບັນຫາຄື ອາດຈະມີປາຄໍ່ ຫຼື ປາດຸກທີ່ວ່າມັນຍັງຫຼົງເຫຼືອຢູ່ໃນສະນ້ຳ. ເວລາເຮົາປ່ອຍປາລົງໄປເນາະ ມັນກະຊິເຮັດໃຫ້ປານ້ອຍຂອງເຮົາປ່ອຍໄປນັ້ນ ຖືກປາດຸກປາຄໍ່ກິນ. ອັນນັ້ນບັນຫາທີ່ມັນຈະສິ້ນເປືອງຄ່າໃຊ້ຈ່າຍ ເວລາເຮົາປ່ອຍປາລົງໄປແລ້ວ ແທນທີ່ຈະໄດ້ປາເນາະ ສຸດທ້າຍມາບໍ່ໄດ້ຫຍັງເລີຍ. ກະຄືຊ່ວງນີ້ເຮົາກະຢູ່ທີ່ສະຫວັນນະເຂດ ກະບໍ່ໄດ້ຖ່າຍທຳລະຄອນ ກະເລີຍຢາກມາອັບເດດຫຍ້າແດ່. ຕອນນີ້ຫຍ້າຂອງເຮົາກໍຖືວ່າສູງເນາະ ງາມ. ບັນຍາກາດຕາມທົ່ງນາຄືທ່ານເຫັນນີ້ແຫຼະ ນີ້ແຫຼະຊີວິດກະເສດພໍພຽງເນາະ ແບບບ້ານໆ ກະຖືວ່າກະບໍ່ມີຫຍັງຫຼາຍດອກ ເພາະວ່າເຮົາກະຢາກຈະມາແຊປະສົບການກ່ຽວກັບການເຮັດກະເສດພໍພຽງເນາະ. ຄືທ່ານເຫັນນີ້ເນາະ ຄືທົ່ງຫຍ້າງາມຫຼາຍເນາະ. ຜູ້ໃດທີ່ຢາກມາເບິ່ງມາຫຍັງກະມາເບິ່ງໄດ້ເນາະ ເພາະວ່າສວນຂ້າພະເຈົ້ານີ້ກໍຢູ່ໂຊນນີ້ເນາະ ຄືອ້ອມຮົ້ວອ້ອມຫຍັງກະ ຊ່ວງນີ້ເຮັດຫຍັງບໍ່ໄດ້ ເພາະວ່າດິນມັນບວມ ນ້ຳອັ່ງ ກໍເລີຍເຮັດໃຫ້ໂຄງການທີ່ເຮົາຈະເຮັດຕູບມັນຍັງເຮັດບໍ່ໄດ້ ດິນມັນຊຶມໝົດ. ອັນຫຼັກໆກໍຄືປະຊາຊົນເຂດນີ້ນີ້ເພິ່ນກະໄປເຮັດນາກັນໝົດເນາະ ໄມ້ທີ່ເຮົາສັ່ງກະຍັງບໍ່ທັນໄດ້ເທື່ອ ໂຕທີ່ໄດ້ແລ້ວກໍຄືເຮົາໄປຊື້ຢູ່ໃນເມືອງ ກໍຖືວ່າຕໍ່ເຕີມອີ່ຫຍັງແລ້ວໝົດທຸກຢ່າງ ບໍ່ວ່າຈະເປັນຄອກອະນຸບານໄກ່ ຄອກພໍ່ພັນໄກ່ດຳ ຫຍ້າເຮົາກໍປ່ຽນອອກມາຈາກບ່ອນທີ່ເພິ່ນອັ່ງນ້ຳເນາະ ເຮົາກໍມາປູກຢູ່ໃນຄັນຄູນາເນາະ ເພາະວ່າຄັນຄູນາຢູ່ໂຊນນີ້ເຮົາເຮັດກໍຄືເຮົາບໍ່ໄດ້ເຮັດອີ່ຫຍັງຫຼາຍ ເພາະວ່າເຮົາເນັ້ນຊິປູກເປັນຕູບ ແລ້ວກໍປູກເປັນທາງຍ່າງ ເຮັດເປັນຄົນມານັ່ງກິນກາເຟ ນັ່ງເບິ່ງທົ່ງນາວ່າຊັ້ນຊະ ທີ່ເຮົາຢາກຈະເຮັດໃຫ້ຄົນມາເບິ່ງມາຫຍັງຫັ້ນນະ. ເພາະວ່າຢູ່ນີ້ເຮົາລ້ຽງທັງໄກ່ເນາະ ລ້ຽງປາ ເນາະ ລ້ຽງກົບ ປູກຜັກ ກໍຄືພວກຜັກນັ້ນຜັກນີ້ແຫຼະ ເຂົາມັກກິນ ໝາກຂໍ ໝາກເຂືອ ໝາກເລັ່ນຈັ່ງຊີ້ນະ. ໂອເຄເນາະ ສຳລັບມື້ນີ້ກໍຊິບໍ່ມີຫຍັງຫຼາຍ ກໍຄືງົດດຣາມາເລື່ອງກະແສນັ້ນກະແສນີ້ ເຮົາມານີ້ແຫຼະ ບັນຍາກາດທົ່ງໄຮ່ທົ່ງນາເນາະ. ຜູ້ໃດມັກຄລິບນີ້ກໍຝາກກົດຕິດຕາມແດ່ເດີ. ຊ່ວງນີ້ກໍອາດຈະບໍ່ໄດ້ລະຄອນທຸກຄົນເບິ່ງ ຈັ່ງໃດກໍຂໍໂທດຂໍອະໄພຫຼາຍໆ. ບາຍບາຍ.